ໂດຍ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຝັ່ງລາວ ແລ້ວກະຝັ່ງໄທ ແລ້ວກະຢູ່ຕ່າງປະເທດພີ່ນ້ອງ. ມື້ນີ້ຫຼັງຈາກເຮົາມາຈ່າຍເງິນມື້ເຊົ້ານີ້ເນາະ ມາຈ່າຍເງິນລ້ານຫ້າມື້ເຊົ້ານີ້ ແລ້ວກະນ້ອຍກະເອົາຄລິບລົງຄ່າລົດໄຖເດ້ເນາະ ຄ່າລົດໄຖນັ້ນແຫຼະ ຍັງຕິດເພິ່ນຫັ້ນ. ແລ້ວບັດນີ້ຫາຍັງຕິດໜີ້ ແມ່ເຖົ້າງໍລາວເວົ້າວ່າຊິໄປເຮັດຖ່ານ ໄປຜ່ອນ ເປັນ ເພິ່ນ ຈະເປັນໜີ້ນະ ເປັນໜີ້. ໂດຍແມ່ລິນເພິ່ນເຫັນຄລິບແລ້ວເພິ່ນກະໃຫ້ເອົາມາຈ່າຍເບິດເລີຍເພິ່ນວ່າ ເພິ່ນອີ່ຕົນ ເພິ່ນອີ່ຕົນເພິ່ນວ່າ ອີ່ຕົນເນາະ ຄືອັນເພິ່ນຊ່ອຍເຫຼືອແບບອັນ ຊ່ອຍວ່າຊັ້ນຊະເນາະ ເຮົາບໍ່ມີ ຊ່ອຍເຫຼືອຄົນຂະຫຍັນ. ເພິ່ນກໍດີໃຈ ເຫັນແບບວ່າ ເຫັນດຸໝັ່ນຫັ້ນນະ. ໂອ້ ເພື່ອຊິໄດ້ເງິນລ້ານຫ້າລ້ານຫົກ ກໍຂາຍຖ່ານກໍໃຊ້ເວລາເຫິງໄດ໋ພີ່ນ້ອງເອີຍ. ເຈົ້າຂາຍຖ່ານນີ້ຈັກເດືອນຈະໄດ້ເງິນລ້ານ ອັນ ເອີຍ ຈະໄດ້ເງິນ 3 ລ້ານ 1 ແສນນີ້? ຍົກກໍເຫິງແລ້ວ ໄດ້ບໍ່ທິດໜຶ່ງ? ໂອ້ຍ ສອງທິດ ຈະເຂົ້າເດືອນພຸ້ນແລ້ວ ເປັນເດືອນ ຫານະ ຫາບັດເພື່ອຊິກິນ ອີກເນາະ ເພື່ອຊິໄດ້ ຄ່າໃຊ້ຈ່າຍ ໄດ້ແລ້ວບັດແຍກຊື້ເຂົ້າຊື້ນ້ຳ ແຍກນ້ຳມົກນ້ຳມັນອີ່ຫຍັງຫັ້ນນະ ກິນເນາະ ແລ້ວມັນກໍຊິບໍ່ທັນຄວາມຢູ່ຄວາມກິນ ຈະວ່າຄ່ອຍຫາຄ່ອຍຜ່ອນວ່າ ບັດນີ້ເພິ່ນອີ່ດູສົງສານ ແລ້ວກໍ ໄດ້ລົດຄັນໃໝ່ແລ້ວ ແລ້ວກໍພາກັນຂີ່ໄປນາບໍ? ໄປນາລອງເບິ່ງ ເປັນຈັ່ງໃດ ຄັກ ດີຢູ່ໄດ໋ ຄັກ ສະບາຍລາວວ່າ ໄຄກວ່າເກົ່າ. ມື້ອື່ນນີ້ໄດ້ໄຖນາດຳນາ ໄຖນາດຳນາ ຊັ້ນແຫຼະພີ່ນ້ອງເອີຍ ແບບວ່າເລກມັນຫາມີແຕ່ຫຼຸດເນາະ ເວລາໄຖນານີ້ມັນໜັກນະພີ່ນ້ອງ ໄຖໄປໄຖມາແລ້ວມັນກະຕຶບ ບັດນີ້ເຕະ ແລ້ວກໍມາແປງໃໝ່ອີກ ແລ້ວກໍຈະໄຖໃໝ່ ແປງນະ ຫຼາຍເທື່ອແປງ ບັດນີ້ໄດ້ຕົວຄັກແລ້ວບັດນີ້ເນາະ ໄດ້ຕົວຄັກແລ້ວ ນັ້ນແຫຼະ ຂອບໃຈຫຼາຍໆ ຈັ່ງວ່າ ນັ້ນແຫຼະ ເຮົາຊິມາຈ່າຍເງິນເດີພີ່ນ້ອງ ທັງໃຫ້ທັງ ໃຫ້ແລ້ວລ້ານຫ້າ ຍັງເຫຼືອລ້ານຫົກ ບັດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ນີ້ ມອບໃຫ້ເຈົ້າຂອງເພິ່ນ ເບິດແລ້ວບັດນີ້ ບໍ່ມີໜີ້ ເບິດ ບໍ່ມີໜີ້ມີສິນບັດນີ້ເນາະ. ມື້ອື່ນແຫຼະ ຂອບໃຈຫຼາຍ ໆ ຢ່າລືມໄດ້ ມື້ອື່ນໄດ້ໄປຊ່ອຍບໍ່ນ້ອຍໄດ້ມື້ອື່ນນີ້. ຂອບໃຈຫຼາຍໆເດີ ທີ່ອັນຫຼຸດໃຫ້ແມ່ເຖົ້າງໍ ເພາະວ່າ ນັບເບິ່ງດູຄົບບໍ່? ນີ້ເນາະ ຫຼຸດໃຫ້ ລ້ານຫົກ. ເອົາ ແມ່ເຖົ້າງໍຈະມາພີ້ ມາຈັບເງິນແລ້ວໃຫ້ນ້ອຍມາ ຈັບເງິນກ່ອນ ຈັບເງິນຍື່ນໃຫ້ດົມເດີ ມາໂລດ ເດີ ໄດ້ນຳອັນພະເຈົ້າໂລດ ແລ້ວກະກັບແມ່ລິນ ແລ່ນລົງເບິ່ງ ຂອບມົກຂອບໃຈແມ່ລິນຊ່ອຍ ໃຫ້ແມ່ລິນຢູ່ດີມີແຮງເດີແມ່ລິນເດີ ຫາເງິນຫາຄຳໃຫ້ຊອກມາຫາໄດ້ ບໍ່ມີຫຍັງແລ້ວຕອບແທນແມ່ລິນນັ້ນ ມີແຕ່ຄວາມເວົ້າຄວາມວ່ານີ້ແຫຼະແມ່ລິນເອີຍ ບໍ່ມີເຮັດແນວໃດ ບໍ່ນຶກບໍ່ຝັນວ່າແມ່ລິນຊິເບິ່ງຊິແຍງແນວນີ້ ວ່າແມ່ລິນຊິຊ່ອຍເນາະ ບໍ່ຈັກ ເຈົ້າກໍ ຄວາມຝັນຂອງແມ່ລິນນະ ເຈົ້າກໍເຄີຍໄດ້ຮັບການຊ່ວຍເຫຼືອແບບນີ້ຢູ່ບໍ່? ບໍ່ເຄີຍ ບໍ່ໄດ້ຍິນ ຫາກະເຫັນປີນີ້ ພໍ້ປີນີ້ ແມ້ແຕ່ 10 ພັນ 20 ພັນກໍບໍ່ເຄີຍເນາະ ບໍ່ເຄີຍ ແຕ່ອັນນີ້ມັນເປັນເງິນແບບ ເປັນເງິນ 3 ລ້ານ 7 ນະ ມັນກ້ອນໃຫຍ່ນະ ສຳລັບເຮົາເນາະ ກໍຖືກຫຼາຍກັບເພິ່ນ ເພິ່ນຊ່ອຍ ເພິ່ນເບິ່ງເພິ່ນແຍງ ເບິ່ງແມ່ແລ້ວ ເບິ່ງລູກແລ້ວ ເພິ່ນຍັງມາເບິ່ງແມ່ບັດນີ້ເນາະ ກໍຍັງວ່າ ເປັນໃດ ພໍ່ເຖົ້າຕິ່ງດີໃຈບໍ່? ດີໃຈໄດ໋ ລາວກໍໄດ້ ຂອບໃຈລາວວ່າ ກໍດີໃຈແລ້ວ ໄດ້ຊ່ຳນີ້ແຫຼະ ເຮົາເອງກໍຍັງຫາບໍ່ໄດ້ ແມ່ນຢູ່ ໄດ້ເທົ່າໃດກໍແປງ ໄດ້ເທົ່າໃດກໍແປງ ລົດອັນນັ້ນ ບໍ່ວ່າ ຕັ້ງແຕ່ ຕັ້ງແຕ່ລູກຍັງນ້ອຍ ຕັ້ງແຕ່ຊິໄດ້ພຸ້ນແຫຼະ ແຕ່ເຂົ້າປູເຂົ້າຫຍ້າພຸ້ນແຫຼະ ແຕ່ດົນແຫຼະເນາະ ຂອງເພິ່ນແຕ່ດົນພຸ້ນ ແຕ່ຢູ່ນຳເພິ່ນພຸ້ນແຫຼະ. ຂອບມົກຂອບໃຈຫຼາຍໆນຳແມ່ລິນນັ້ນແຫຼະ ແມ່ລິນຊ່ອຍ ແມ່ລິນເບິ່ງ ຄືວ່າ ໄດ້ຊ່ອຍລູກແລ້ວຍັງມາແມ່ບາດນີ້ ເຊີະລູກແລ້ວກໍຍັງເຊີະແມ່ເນາະ ກໍດີແຫຼະ. ເພິ່ນກໍໜຶ່ງຄືເພິ່ນ ເຮົາກໍດີມົກດີໃຈ ເພິ່ນເຫັນເຈົ້າດຸໝັ່ນ ເຮັດຢູ່ຫາຢູ່ໃຫ້ໄດ້ ມັນຫາກບໍ່ຄືບ້ານຄືເມືອງ ກະຕຸກກະຕາກ ພໍໄດ້ກິນໃສ່ປາກຫັ້ນແຫຼະ ກະຊິລື່ນໝູ່ກໍບໍ່ລື່ນດອກ ຊິມີກໍບໍ່ມີດອກ ພໍໄດ້ຊ່ຳນັ້ນແຫຼະ ພໍໄດ້ຊ່ຳນີ້ແຫຼະ. ໂອ້ຍ ເຮັດຢູ່ ເລື່ອງເຮັດເລື່ອງຫາ ທາງບໍ່ດົມ ທາງບໍ່ດົມກໍຄິດຢູ່ບໍ່ ຊິໄດ້ຂາຍລົດໃຫ້ແມ່ຍ່າສາວໃບ ຄິດຢູ່ບໍ່ແມ່ບໍ່ເທີດ? ບໍ່ໄດ້ຄິດແລ້ວຕິ. ມື້ວານນີ້ເຈົ້າກໍເວົ້າສູ່ອ້າຍນ້ອຍຟັງຢູ່ເນາະ ແຕ່ວ່າອ້າຍນ້ອຍກໍບໍ່ໄດ້ປານໃດ ລາວມາຫາເອງລາວເນາະ. ມາຫາເບິ່ງ ມາເບິ່ງ ຖ້າຊິເປັນຂອງເຈົ້າ ຖ້າຊິເປັນຂອງເຮົາກໍຖືກຫຼາຍ ລົດກໍ ເບິ່ງເພິ່ນແຍງເນາະ ລົດເຈົ້າເອງໄດ້ລົດເນາະ. ຊື້ມາ ຊື້ມາເທົ່າໃດລົດ? ຊື້ມາ 6000 ຊື້ມາ 6000 ໄປຂາຍ 4500 ຂາຍ 4500 ຄືວ່າ ພໍແລ້ວ ມັນບໍ່ມີຕັງຂໍເນາະ ຕັງຊ່ອຍເນາະ ຕັງຊ່ອຍ. ໂອ້ ດີແລ້ວ ໄດ້ຊ່ຳນີ້ ໄປຊື້ໃໝ່ບໍ່ແມ່ນຈັກສອງສາມໝື່ນພຸ້ນໃດ໋. ຄັນໃໝ່ສອງສາມໝື່ນພຸ້ນໃດ໋ເນາະ. ແມ່ນແຫຼະ ໄດ້ທັງຕີນ ໄດ້ທັງຫຍັງຄົບເບິດເລີຍ. ໄດ້ແນວໄທກໍໄດ້ເນາະ. ບໍ່ມີບ່ອນຕິບ່ອນຫິອີກ. ປອດໄພຄັກອັນນີ້ນະ. ຄັກເນາະ. ເອີ ຄັກ ທີໜຶ່ງກໍວ່າແມ່ນວ່າຊັ້ນຊະ. ເອົາ ທີໜຶ່ງໄດ້ເຮົາເມືອເຮົາແລ່ນເອົາໄດ້. ມັນເປັນແບບວ່າລຸ້ນເກົ່າ. ເອີ ລຸ້ນເກົ່າ ມັນກໍແບບມັນບໍ່ໄດ້ເຕະໄດ້ຫຍັງ ມັນກະຕຸກກະຕັກເດ້. ບິກຈິວບໍ່ລະນະ? ໂອ້ ຄັກແລ້ວບິກຈິວນີ້. ຈິວນະຄັກ. ມັນບໍ່ໄດ້ກະຕຸກກະຕັກ. ມັນເບົາໄດ໋ ໄຖນາກະ. ມື້ນີ້ 6 ໂມງຮອດບ່ອນນັ້ນ. ເອີ ດຳນາ ໄປພຸ້ນແຫຼະ. ເອີ ຍາມມາເຊົ້າໄປແລ້ວ. ດີໃຈວ່າຊັ້ນແລ້ວບາດນີ້ເນາະ. ດີໃຈ ບັນຍາກາດຂອງໄຖນາ ແລ້ວກະບ່ອນເພິ່ນລົກກາ. ເອີ ດີໃຈແລ້ວ. ດີໃຈສຸດໆເນາະ. ດີໃຈທີ່ສຸດແຫຼະ. ໂອ້ ເກີດມາກັນ ຫຼາຍໆ ເກີດມາບໍ່ໄດ້ ມີຜູ້ ເຄີຍໄດ້ຍິນໃດ໋. ເຮົາກໍດີໃຈນຳເຈົ້າ. ດີໃຈ. ກະອັນນັ້ນ ສະແຫຼກະບໍ່ໄດ້ໂທຖາມແມ່ລິນຫັ້ນນະ ພີ່ນ້ອງ ວ່າອັນນັ້ນລາຄາສ່ຳນີ້ສ່ຳນີ້ ແບບວ່າອັນນັ້ນແມ່ລິນໃຊ້ຈ່າຍເລີຍບໍ່ ເພາະວ່າແມ່ເພິ່ນໄປງານດອງຫັ້ນນະ ອັນເພິ່ນກະແບບເວລາເພິ່ນກະນອນເນາະ ເຮົາກໍເປັນກາງເວັນ ແມ່ລິນເພິ່ນກະນອນນະ. ບໍ່ຕົງກັນເດ້ ເວລາເພິ່ນກັບເວລາເຮົາ. ເນາະ. ບັດນີ້ແຫຼະແມ່ລິນເພິ່ນເຫັນຄລິບ ເອົາໄປຈ່າຍມັນເບິດ ເພິ່ນກໍແຊັດມາຫາລູກ. ເອີ ເພິ່ນບໍ່ຢາກໃຫ້ເປັນໜີ້ເປັນສິນເນາະເຮີ້ຍ. ແມ່ນ ເພິ່ນອີ່ຕົນເຈົ້າ. ກໍດີແລ້ວ ເພິ່ນອີ່ຕົນສັນໂດດຫຼາຍແຫຼະ ເພື່ອຊິໄດ້ ມັນແມ່ນງ່າຍ ກໍຍັງດີແຫຼະ. ຂະໜາດແຕ່ລູກຍັງນ້ອຍໆ. ໂອ້ຍ ແຕ່ລູກນ້ອຍໆ ກໍບໍ່ແມ່ນແນວນີ້ໄດ໋. ເພິ່ນໃຫ້ນະ. ຄັນຊິຫາຊິພໍໄດ້ຊື້ ບໍ່ໄດ້ຊື້ລູກຫຼາຍເນາະ. ບໍ່ໄດ້ຊື້ ໄດ້ແນວນີ້ແລ້ວກະຕຸກກະຕອດ ແປ້ງຈັກໜ້ອຍ ສອງສາມມື້ແປ້ງ ເຕະພຸ້ນ ລາວພົກໄວ້ພຸ້ນ ນັ່ງຂະໝົກ ເອີ ເອົາເຮັດຫຍັງນະ ເອົາລົດເຕະລາວວ່າ. ຄຳວ່າລົດເຕະ ລົດເຕະ. ໃຜລະກໍລາວ ຄືລົດ ລາວເຈັບແອວເທົ່າມື. ເຮົານະບໍ່ເຂົ້າໃຈວ່າມັນ ລົດອີ່ຫຍັງກໍ ລົດພາສາໄທວ່າຈັ່ງໃດພີ່ນ້ອງ? ລົດເຕະ ລົດດີດ ລົດດີດ. ເອີ ມັນດີດ ລາວພົກໄປ. ເອີ ລົດດີດທ້ອງ ລົດດີດໃສ? ດີດ ດີດປົກກະຕິ. ດີດນັ່ງໄວ້ເລີຍແຫຼະ ອັນນີ້ຢູ່ແລ້ວມັນດີດປຶ້ງ. ລົດດີດ ຫຼືວ່າພາສາລາວລົດວີບໍ ຫຼືວ່າລົດເຕະກໍແມ່ນພີ່ນ້ອງເອີຍ. ເຕະ. ເອີ ວ່າ ອັນທີ່ ຫຼາຍທີເລີຍ. ອັນນີ້ກໍເພິ່ນໄດ້ໂຄງລົດໃໝ່ພີ່ນ້ອງເອີຍ ເພິ່ນຂີ່ອອກໄປເມືອນາ. ຂີ່ໄປເມືອນາແຫຼະ. ລໍ້ ຂີ່ລໍ້ແບບດີໃຈຫັ້ນນະ. ດີໃຈ ຄັກ ມ່ວນ ສະບາຍ ບໍ່ເຕະບໍ່ຫຍັງ ປອດໄພ. ເອີ ໂຕນີ້ນະ ໄຄແນ່ ແມ່ນ ໄຄຫຼາຍກວ່າອີກ ກວ່າໂຕເກົ່າອີກ. ແລ້ວຢູ່ບັດນີ້ດຳນາເນາະ. ເອີ ຊິແລ້ວຢູ່ບັດນີ້. ຄັນໂຕນັ້ນກໍບໍ່ແລ້ວເນາະ. ບໍ່ ກະຕຸກກະຕາກ ກະຕຸກກະຕາກຢູ່ຫັ້ນແຫຼະ ເຈົ້ານະກະແປ້ງ ເຈົ້ານະກະ ມັນໜັກນະ ມັນຫຼຸດເນາະ ບໍ່ດົມເນາະ. ເອີ ມັນໜັກ. ອັນນີ້ຄືຊິ ລາວກະດຸອີ່ຫຼີເດີ ແມ່ເຖົ້າງໍນີ້. ອັນນີ້ຄືຊິໄປແລ່ນ ທັງຜົວທັງເມຍບໍ່ໄດ້ຢຸດນຳກັນ ເຮັດຢູ່ຍ່ອງໆນຳກັນນະ. ມັນເຮັດ ສູ້ນຳກັນເນາະ. ເອີຍ ເອີ ນີ້ແຫຼະເຂົາເອີ້ນວ່າຜົວແກ້ວເມຍທິບໄດ໋ນີ້ແຫຼະ ຜົວແກ້ວເມຍທິບເລີຍນີ້ ຢູ່ຈົນເຖົ້າຈົນໂອນຳກັນເນາະ. ຈົນເຖົ້າຈົນໂອນ ຮັກແພງກັນເນາະ ທຸກຍາກ ແພງ ທຸກຍາກກະບືນ ກິນເຂົ້າໂຈ້ເຂົ້າແກງກະບືນ ເຮັດໄດ້ຊະ. ອ້າວ ເຈົ້າກໍໄດ້ກິນບໍ່ເຂົ້າໂຈ້? ກິນ ຕະກີ້ນີ້ລູກຍັງນ້ອຍນີ້ ກະປ໋ອງກະແປ້ງຊ່ຳມື້ນີ້ ແມ່ກັບພໍ່ນີ້ກິນກ້ອຍ ລູກນີ້ກິນເຂົ້າ. ເອີ ເຂົ້າບໍ່ຫຼາຍເດ້ ຄັນໜຶ່ງ ເອີ ຄັນໜຶ່ງໃສ່ອັນກ້ອຍ ຄັນພໍ່ກັບແມ່ຫັ້ນໄດ້ກິນກ້ອຍ ລູກຫັ້ນໄດ້ກິນເຂົ້າ ລະປັ້ນ ລະປັ້ນ ລະປັ້ນ. ເຈົ້າໄປກໍປັ້ນໃຫ້ໝານ້ອຍນີ້ລະ. ບັດແນວກິນເດ້ບັດນີ້? ແນວກິນກະ ລູກກິນຕອນ ລູກກິນຕອນ ພໍ່ກັບແມ່ໃຫ້ກິນນ້ຳ ເພື່ອເຂົາຊິໃຫຍ່ເດ້ຊະ. ລ້ຽງລູກ ລູກຫຼາຍ ມັນນັ້ນແຫຼະ ກໍ ອັນນີ້ແຫຼະຄວາມຮັກຈາກແມ່ເນາະ. ບາງເທື່ອເຮົາຮ້າຍເຂົາ ເຂົາບໍ່ເຂົ້າໃຈເຮົາເນາະ. ເຂົາບໍ່ເຂົ້າໃຈເຮົາດອກ ເຮົາບອກເຮົາເວົ້າເຂົາ ກະຕິຢູ່ ບອກຢູ່ ລູກກໍໄດ້ ເຂົາກໍໃຫຍ່ແລ້ວ ເຂົາກໍບໍ່ຢາກເຂົ້າໃຈກັບເຮົາຫັ້ນນະ. ເຮົາກໍບໍ່ວ່າດອກ ຊິຮ້າຍກະຈຸກກະຈາກກະດໍ ເຫັນວ່າເຊັ່ນເທີກະ ມັນກໍທຳມະຊາດມັນຫັ້ນແຫຼະ ມັນກໍໄດ້ ແຕ່ວ່າຈັກມື້ອື່ນມື້ຮື ຫຼືເພິ່ນຊິມາຫຼືແນວໃດ ຖ້າຝົນຕົກ ມີແຕ່ລໍລຸ້ນຕໍ່ໄປເນາະ. ເອີ ຄັນແນມວ່າລູກມາ ເພິ່ນເວົ້າວ່າ ມັນມາ ຄັນແນມວ່າລູກມາ ລູກຫາດຳນາບໍ່ແລ້ວ ເພິ່ນຫາດຳແລ້ວ ກໍຊິໄປຊ່ອຍລູກ ໄປຊ່ອຍລູກວ່າ ພຸ້ນຫາກະໄຖໃຫ້ລູກແລ້ວ ໄຖແລ້ວແຫຼະ ອັນກ້າກະຫວ່ານໃຫ້ລູກ ຫວ່ານແລ້ວ ໜ້ອຍບໍ່ຫຼາຍ ຍັງແຕ່ບໍ່ໄດ້ດຳໄຮ່ບັດນີ້ເນາະ. ເອີ ຄັນດຳໄຮ່ນີ້ກໍຍັງຍາກກ່ຽວອີກ ສະດວກສະບາຍແລ້ວແມ່ຍ່າ ຊ່ອຍຊວນ ກໍຄິດເຫັນລູກໃພ້ອອກມາເນາະ ຍັງບໍ່ຫັນບໍ່ແຮງ ຫຼາຍໆແຫຼະ ເອີ ເອີ ຍັງບໍ່ຫັນບໍ່ມັງ. ເຮົາກໍດີໃຈນຳເຈົ້າເດີ ເຈົ້າໄດ້ ດີໃຈ ດີໃຈນຳເຈົ້າ ເຮົາກໍ ເຂົາກໍດີໃຈຄືກັນ ເຈົ້າຫາໃຫ້. ບໍ່ແມ່ນເຮົາຫາໄດ໋ ແມ່ລິນໄດ້ຊື້ໃຫ້. ເອີ ແມ່ລິນຫາ ແລ້ວກໍ ເຮົາກໍດີໃຈໄດ້ເປັນສະພານບຸນໃຫ້ແມ່ລິນ ແລ້ວກໍກັບສາວແຫຼ້. ພວກລູກກໍດີໃຈຫຼາຍທີ່ແມ່ລິນໃສ່ໃຫ້ເປັນສະພານ ໂດຍ ໃຫ້ ຂອບໃຈຫຼາຍໆ ອັນແມ່ເຖົ້າງໍດີໃຈເນາະ. ໂດຍ ດີໃຈນຳເພິ່ນ. ຂອບໃຈແມ່ລິນ ຂອບໃຈແມ່ລິນຫຼາຍໆ ທີ່ ຫຼາຍໆນຳແມ່ລິນ ໃຫ້ຢູ່ດີມີແຮງ ເພິ່ນມີ ເພິ່ນໄດ້ ເພິ່ນດີກວ່າເກົ່າ. ແມ່ລິນໃຫ້ເຈົ້າສ່ຳນີ້ ໃຫ້ຄືນ ໃຫ້ສ່ຳນີ້ແຮງ ໃຫ້ຫາຄືນກວ່າເກົ່າບາດນີ້ ແມ່ລິນເອີຍ ໃຫ້ໄດ້ກວ່າເກົ່າເດີ. ແຕ່ບໍ່ທັນໄດ້ເຄີຍເຫັນແມ່ລິນ ຍັງບໍ່ທັນໄດ້ເຫັນໃດ໋ ທັນໄດ້ເຫັນເພິ່ນ ໄດ້ຍິນແຕ່ຊື່ ເພິ່ນມາບັດນີ້ ເພິ່ນເວົ້າຢູ່ ຄັນເພິ່ນມາບັດນີ້ ເພິ່ນຊິໄປຫາເຈົ້າ ເພິ່ນວ່າ ຊິພາໄປຫາເຈົ້າ. ເຈົ້າຊິເອົາຫຍັງຕ້ອນຮັບເພິ່ນ? ໂຢ ຕ້ອນຮັບບໍ? ເອົາ ກໍຊິຫາໄກ່ຫາຫຍັງຫັ້ນແຫຼະໃຫ້ເພິ່ນກິນ. ມີໄກ່ມີຫຍັງກໍຫາໃຫ້. ເຈົ້າເອົາອັນນັ້ນເດີ. ຮະ? ເຈົ້າເອົາອັນຫຍັງ ໄກ່ເຮັດນ້ຳເຂົ້າປຸ້ນ ແລ້ວກໍຊື້ເຂົ້າປຸ້ນມາ. ໂອ້ຍ ເຮັດບໍ່ເປັນດອກ. ເຮັດຫຍັງຈະເປັນ? ບໍ່ແຊບ ເອົາໄປໃຫ້ເຂົາເຈົ້າເຮັດກິນນະ. ໂອ້ ໄກ່ອັນຊິໄດ້ໃຫ້ຢູ່ ຄັນວ່າໃຫ້ເຮັດກິນນັ້ນບໍ່ເປັນ. ເພິ່ນຊິ ເຮັດອັນ ເພິ່ນຊິເອົາໄກ່ຕ້ອນຮັບມາລີ້ ຕ້ອນຮັບຫັ້ນ ໄກ່ຫັ້ນມີໃຫ້. ໄກ່ຫາຫຼາຍເນາະ ໃຫ້ເຈົ້າໄປເຮັດສູ່ເພິ່ນກິນ. ນ້ຳໄກ່ເຮັດອັນນັ້ນເນາະ ໃສ່ເຂົ້າປຸ້ນ. ໂອ້ຍ ເຮົາເວົ້າຊື່ໆແຫຼະ ແມ່ເພິ່ນມາ ເພິ່ນເຮົາບໍ່ໄດ້ຢາກຫຍັງ ມາເຫັນແລ້ວເພິ່ນກໍອີ່ມ ເຫັນບໍ່ ມາເຮືອນອັນສາວແຫຼະບ່າວນ້ອຍຫັ້ນ ມາ ເພິ່ນມາຢ້ຽມມາຢາມ ມີແຕ່ເວົ້າຫັ້ນເວົ້ານີ້ ແລ້ວກໍເຮົາບໍ່ໄດ້ກິນຊ້ຳນ້ຳ ແທບຊິບໍ່ໄດ້ກິນ. ຄືອີ່ພໍ່ມາເມື່ອກີ້ນີ້ ໄດ້ກິນແຕ່ເຂົ້າປຸ້ນເນາະ. ແຊບໄດ້ເຂົ້າປຸ້ນກໍໄດ້ ແຊບບໍ່? ຄັກໄດ້. ມີລູກຊີ້ນ ເມືອແລ້ວກໍກິນກັບຫຼານ ຕັກຄຸຍຕັກໄງ່ແຫຼະ. ເອົາ ຢ່າບອກເດີ ເຂົ້າຈານອີກ. ເອົາເຂົ້າຈານນັ້ນແຫຼະ ເຂົ້າຈານຊັ້ນກໍພາກັນກິນແຫຼະບາດນີ້ ແຊບແຫຼະ. ມື້ນັ້ນເນາະ ຄັກເນາະ ເຈົ້າເຫັນເນາະ ອີ່ພໍ່ມາມື້ນັ້ນເນາະ ເຫັນ ອັນນັ້ນຜົວເພິ່ນ 65 ປີໄດ້ນະ ເນາະ ຍັງໜຸ່ມບໍ່ເຈົ້າວ່າ? ໂອ້ ກໍໄຄກວ່າໄທເຮົາຢູ່ເນາະ. ເຈົ້າຈັກປີ? ເພິ່ນ ດຽວ ເຈົ້າຈັກປີ? ໂອ້ຍ 50 ປາຍ ຊິເຂົ້າ 60 ຈັກແລ້ວເວີຍ. ໂອ້ຍ ເນາະ 50 ປາຍ 52 ແຫຼະ. ເຮົາຫັ້ນເບິ່ງ 30 ປາຍນີ້ ເຮົາຊິກວ່າລາວ ເຮົາ 52 ແຫຼະ. ເຈົ້າໄດ໋ 52 ອີ່ພໍ່ 65 ໄດ໋. ໂອ້ 65 ລາວເນາະ ເຮົາກໍລຸ້ນນ້ອງໝົດ. ເພິ່ນນາງເຖົ້າໄດ໋. ເອົ້າ ເພິ່ນມີຢູ່ມີກິນເນາະ ເພິ່ນໄຄແດ່ ເພິ່ນກໍບໍ່ວ່າ ໄຄກວ່າເຮົາ. ຄະແນນຄົນມີຄວາມສຸກນີ້ຊິນາງເຖົ້າ ເຂົາເຈົ້າ ເພິ່ນມີຄວາມສຸກ ຊ່ອງມາເພິ່ນກໍບໍ່ໄດ້ອຸກໄດ້ອັ່ງສັງເນາະ. ອັນເງິນແມ່ລິນ ເງິນແມ່ລິນ ເງິນທີ່ເພິ່ນມາຊ່ອຍເຫຼືອນີ້ ເພິ່ນໄປເຮັດງານຄຸມື້ໃດ໋ ປະມານຈັກໂມງເກາະ? ປະມານ 8 ໂມງແລງນີ້ເພິ່ນຊິໄປເຮັດງານ 8 9 ໂມງແລງນີ້ ເພິ່ນໄປເຮັດງານ ເນາະ. ເພິ່ນເລີກຈາກງານແລ້ວຈັ່ງແມ່ນ ເລີກຈາກງານແລ້ວເພິ່ນຈະໄດ້ມາເບິ່ງຄລິບ ໄປເຮັດງານ ໄປເຮັດງານແລ້ວກໍເງິນແບບວ່າເງິນຂອງຂວັນໂຕເອງ ແບບວ່າຢາກໄດ້ຫຍັງກໍໄປຊື້ນີ້ ເພິ່ນຫາສະຫຼະບໍ່ເອົາໂຕອັນນະ ຄວາມຕ້ອງການຂອງໂຕເອງຫັ້ນ ເອົາມາຊື້ໃຫ້ຄົນບໍ່ມີ ເງິນໂຕນັ້ນນະ. ປົກກະຕິເພິ່ນກໍຢາກໄປຊື້ກະເປົາຕາມໃຈເນາະ ຊຸດງາມໆ ເພິ່ນນະບໍ່ເອົາ ເພິ່ນນະ ເພິ່ນຊິເອົາມາຊ່ອຍເຫຼືອຄົນທຸກຍາກ ເພິ່ນວ່າ ມັນເປັນຄວາມສຸກເພິ່ນນະ ເພິ່ນວ່າ ຄືແບບນີ້ແຫຼະ ສົມມຸດວ່າລາວຊ່ອຍເຈົ້ານີ້ ລາວເຫັນເຈົ້າດີໃຈ ເຫັນເຈົ້າດຸນີ້ວຽກງານ ລາວກໍດີໃຈ ດີໃຈ ເຈົ້າກໍດີໃຈອີ່ຫຼີເນາະ. ດີໃຈອີ່ຫຼີແຫຼະ ດີໃຈອີ່ຫຼີ ຫຍັງກໍໃຫ້ໂຕະຕັ່ງ ໂຕະຕັ່ງ ຍັງຊິໄປຊື້ອີກເດ້ ຕຽງຍັງຊິໄປຊື້ອີກອັນໜຶ່ງເດ້ ພັດລົມກໍໄດ້ ອັນນີ້ເພິ່ນວ່າຢາກ ອັນນັ້ນ ຢາກໃຫ້ຊື້ໃຫ້ສອງອັນ ຫາກໍຊື້ອັນໜຶ່ງ ຊຸມເຮົາມີເວລາໄປ ຊັ້ນຊື້ໃຫ້ອີກອັນໜຶ່ງເດີ. ເປີດຢູ່ບໍ່ພັດລົມນະກະ? ເຢັນແຫຼະເນາະ ເປີດນັ້ນແຫຼະ ຢູ່ເທິງນັ້ນເປີດ ເປີດຢູ່ ເປີດອັນໜຶ່ງ ເຂົາບອກ. ເອົ້າ ກະຊັ້ນແຫຼະ ກະຊິໄດ້ພາກັນກັບກ່ອນເດີ ບັດນີ້ເດີ ພໍ່ດົມ ຂອບໃຈຫຼາຍໆເດີ ດົມເດີ ຜູ້ນີ້ກະຊິເມືອແຕ່ງເມຍກັນ ຜູ້ນີ້ກະໄດ້ ຂາຍລົດໄຖເດ້ພີ່ນ້ອງເອີຍ. ເຮັດໄຮ່ໃສ່ນາເອງກໍຫຼາຍ ບໍ່ມີເນາະ ໄຮ່ນາກໍໄດ້ ບໍ່ໄດ້ມີນ້ຳດອກ ນາກໍສັກລົງ ແຫ້ງເຕັງໆຫັ້ນແຫຼະ ຝົນແລ້ວ ຝົນຕົກຟ້າລົງ ຄ່ອຍເຮັດຄ່ອຍດຳໄປນັ້ນ ຄ່ອຍດຳຖ້າຝົນເນາະ ເຮົາເບິ່ງມື້ແລງນີ້ຄືຊິຕົກເດ້ນີ້ ຈັ່ງວ່າ ຕົກກໍໄຄແນ່ເນາະ ໄຄແນ່ ໄປ ໂອເຄ ເອົາ ກັບກ່ອນລະເອີຍ ບາດນີ້ ໄປຫາອວຍພອນເດີ ລາກ້ອງນະແມ່ ສະບາຍດີກ້ອງນະແມ່ ສະບາຍດີເດີ ແມ່ລິນເອີຍ ແຍກຍ້າຍໄດ້ບາດນີ້ເນາະ ອັນນັ້ນຂອບອົກຂອບໃຈ FC ເດ້ FC ຫຼາຍຄົນກໍຮັກແພງ FC ເດີ ຂອບອົກຂອບໃຈເດີ ທີ່ຮັກແພງ ທີ່ຮັກແພງ FC ເອີຍ ຂອບອົກຂອບໃຈຫຼາຍໆ ໃຫ້ FC ເບິ່ງແດ່ນະ ເພິ່ນກໍວ່າບໍ່ເປັນປານໃດພີ່ນ້ອງເອີຍ ເວົ້າບໍ່ເປັນປານໃດ ຄັນຈົ່ມລູກຊາຍລູກໃພ້ປ້າ ໂອເຄ ພີ່ນ້ອງ ຄລິບນີ້ຂອບໃຈພີ່ນ້ອງເດີ ທີ່ເຂົ້າມາຮັບຊົມຊ່ອງບ່າວນ້ອຍບ້ານນາ Channel ກັບສາວແຫຼ້ ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເດີ ເບິດທຸກຜູ້ທຸກຄົນທີ່ເຂົ້າມາຮັບຊົມ ກົດໄລ ກົດແຊ ກົດຕິດຕາມຊ່ອງບ່າວນ້ອຍ ບ່າວນ້ອຍກໍຂອບອົກຂອບໃຈຫຼາຍໆເດີ. ໂອເຄ ສຳລັບຄລິບນີ້ສະບາຍດີ ສະບາຍດີ.